ກ່ອນຊິໄດ້ເດີນທາງໄປເກົາຫຼີ ກໍໄດ້ພາກັນມາກຽມຊື້ອາຫານການກິນ ເພາະວ່າຢູ່ທາງພຸ້ນເພິ່ນວ່າມັນແພງຫຼາຍ. ມື້ນີ້ໄດ້ສະຫາຍໂກຍ ເພື່ອນຮັກ ທ່ຽວຮັກ ເພິ່ນພັກການ ເພິ່ນກໍໄດ້ພາມາຊື້ເຄື່ອງ. ໄປເບິ່ງວ່າເຮົາຊິຊື້ຫຍັງ. ກໍຊິມີປະເພດນ້ຳປາ ຊີອິ້ວ ຢູ່ທາງພຸ້ນມັນຊິແພງ ຕາມບາງຄົນທີ່ເຂົາເຄີຍໄປ ເຂົາເລົ່າໃຫ້ຟັງນະ. ໄມ້ແຍ່ຂີ້ຫູ ພົ່ນຂີ້ຫູນີ້ກໍເອົາ ສອງຢ່າງລະໄປບັດນີ້. ເອົາໝູຫຍອງ ໝູຫຍອງໂກຍ ເອົາໝູຫຍອງນີ້ກໍເອົາ ໝູຫຍອງ ພໍໄດ້ຕົ້ມໃສ່ໂຈກໃສ່ຫຍັງຍາມເຊົ້ານະ. ພໍແລ້ວ ພໍແລ້ວບັດນີ້ ໄດ້ຫຼາຍຢ່າງແລ້ວແຫຼະ. ມາເຊັກເບິ່ງວ່າຊິຈັກແສນນະ. ມີປາປ໋ອງ ໂອວັນຕິນ ແຊນວິດ ເອົາແຊນວິດເອົາໄວ້ກິນໃນຍົນ ມີຊາ ມີເຄື່ອງມາຈິກມາຈອກນະ ເລັກໆນ້ອຍໆນະ. ເຊັກກິນໄປ. ໂຟມລ້າງໜ້າກໍເອົາ. ຕືດຕາດ 500,000 ປາຍແລ້ວ 500,000 ປາຍ 500,000 ປາຍ. ດຽວກັບບາດນີ້.